ຕັ້ງເຮືອນໃຫ້ເຂົາ. ຕັ້ງເຮືອນຢູ່ໃສ? ຕັ້ງເຮືອນໃຫ້ຜູ້ໃດນີ້? ນີ້ນະບ່າວ. ຕັ້ງຢູ່ນີ້. ໃສເຮືອນຊະ? ເຮືອນທັງຫຼາຍຢູ່ໃສ? ໂອ້ ເຮືອນເຮົາພຸ້ນເນາະ. ຢູ່ແຕ່ນອກພຸ້ນບໍ? ໂອ້ ຫ້າງບ່ອນຄວາຍຢູ່ເນາະ. ບ່ອນ ອັນນີ້ ຄວາຍຢູ່ ບ່ອນງົວຢູ່. ອັນນີ້ກະວິຖີຊີວິດບ້ານໝັ້ນລະເບີດນີ້ພີ່ນ້ອງເອີຍ. ໂອ້ ບໍ່ເຄີຍມາຈັກເທື່ອໄດ໋ເຮົາໄດ໋ ບໍ່ເຄີຍມາເລີຍ. ໄດ້ຍິນຢູ່ຊື່ບ້ານໝັ້ນ ບ້ານໝັ້ນນີ້ເດ້. ເອົ້າ ມາ ມາບ້ານໝັ້ນ ມີແຕ່ FC FC ຫຼາຍຂະໜາດບ້ານໝັ້ນ. ແຕ່ເຂົາເຈົ້າບອກວ່າແນວໃດຮູ້ບໍ່? ເຂົາເຈົ້າບອກວ່າບໍ່ເປັນກົດໂປ້ ເຂົາເຈົ້າວ່າ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ສະບາຍດີ FC ຖືວ່າຕອນນີ້ເຮົາກໍມາເກັບພາບບັນຍາກາດຢູ່ທີ່ບ້ານໝັ້ນເນາະ. ຖືວ່າຕອນນີ້ເຮົາຢູ່ບ້ານໝັ້ນນອກ ບ້ານໝັ້ນໃໝ່ເນາະ ບ້ານໃໝ່. ເຮົາຊິເຂົ້າໄປບ້ານເກົ່າ ຊິວ່າເລາະຕາມແຄມທາງ. ຖືວ່າ FC ທາງບ້ານໝັ້ນເນາະ ຖືວ່າເຫັນເຮືອນໂຕເອງ ຄອມເມັນມາແດ່ເດີ ວ່າເຮືອນໂຕເອງຢູ່ບ່ອນໃດ. ດຽວຊິຖ່າຍເລາະໆເຂົ້າໄປນີ້. ຕອນນີ້ກະຕາເວັນກະກຳລັງຈະຕົກເນາະ. ຖືວ່າບ້ານໝັ້ນນີ້ກໍເປັນບ້ານທີ່ວ່າກວ້າງ ກວ້າງຫຼາຍ ຕາມທີ່ວ່າຜູ້ຂ້າໄດ້ເສີດເຂົ້າໄປເບິ່ງຢູ່ໃນກູເກີນເນາະ. ວ່າເປັນສອງບ້ານ ແຕ່ວ່າບ້ານທີໜຶ່ງກໍກວ້າງ ບ້ານທີສອງກໍກວ້າງ ແຕ່ວ່າບໍ່ຮູ້ວ່າຈັກຫຼັງຄາ. ຖືວ່ານີ້ອາດຈະເປັນທາງເຂົ້າອອກໄປໃສ່ບ້ານໝັ້ນ ບ້ານໝັ້ນ ບ້ານເກົ່າເນາະ. ບັນຍາກາດຍາມແລງ ງົວກຳລັງຈະເຂົ້າແລ້ງ ພີ່ນ້ອງເອີຍ. ນີ້ ງົວກຳລັງຈະເຂົ້າແລ້ງ. ບໍ່ເຄີຍມາຈັກເທື່ອບ້ານໝັ້ນ ໄດ້ຍິນແຕ່ຊື່ເນາະ ໄດ້ຍິນແຕ່ຊື່ວ່າບ້ານໝັ້ນ ແຕ່ວ່າບໍ່ເຄີຍມາ ບໍ່ຮູ້ວ່າມີຈັກຫຼັງຄາ. ໂອ້ ບໍ່ຮູ້ວ່າຊິໄປເສັ້ນໃດຕໍ່ ສົງໄສຊິກ້ຽວເຂົ້າພີ້ ຍັນອອກພີ້. ທາງນີ້ໄປຮອດໃສ? ທາງນີ້ຊິກ້ຽວມາພີ້ບໍ? ໂອ້ ມີສວນຫວາຍນຳ. ມາເລາະເບິ່ງເຮືອນຊານລານແປ້ນເນາະ ທີ່ວ່າຍັງເປັນເຮືອນແບບດັ້ງເດີມຢູ່ກໍມີ. ກວ້າງເນາະ ບ້ານໝັ້ນກວ້າງເນາະ. ທາງນີ້ຊອດອອກໃສທາງນີ້? ອອກທົ່ງນາພຸ້ນບໍ? ຄັບ ຄືເຮົາຈະໄປທາງນີ້. ໂອ້ ມັນເປັນມົນເລີຍ ມົນເລີຍເນາະ ມັນບໍ່ແມ່ນແບບເປັນໄປຕາມເສັ້ນທາງ ບໍ່ແມ່ນວ່າຊິວ່າເລາະຕາມເສັ້ນທາງ ມັນເປັນມົນ ຈະຄືກັບບ້ານນາຮີຂອງເມືອງມະຫາໄຊ. ໂອ້ ກົບໄມ້ເນາະ. ອັນນີ້ເປັນບັນຍາກາດ. ສະບາຍດີ ສະບາຍດີ. ເຮັດເພີເລີດຽວນີ້ ຮະ? ວ່າຢາກເຮັດບ່ອນນັ້ນ ວ່າຢາກເຮັດບ່ອນຕັ້ງເຮືອນໃຫ້ເຂົາ. ຕັ້ງເຮືອນຢູ່ໃສ? ຕັ້ງເຮືອນໃຫ້ຜູ້ໃດດຽວນີ້? ນີ້ນະບ່າວ. ຕັ້ງຢູ່ນີ້. ໃສເຮືອນຊະ? ເຮືອນທັງຫຼາຍຢູ່ໃສ? ໂອ້ ເຮືອນເຮົາພຸ້ນເນາະ. ຢູ່ແຕ່ນອກພຸ້ນບໍ? ໂອ້ ຈະຫຼຽວໄປປະວ່າຄືໜ້າພຸ້ນເດ້. ຫຼານຊິມາຢູ່ພີ້ບໍ? ແມ່ນໃຜ? ນ້ອງເມຍ ນ້ອງເມຍຊິມາຢູ່ນີ້. ເອົ້າ ເຮືອນເຂົານີ້. ເພິ່ນຊິມ້າງນີ້ບໍ? ບໍ່ໄດ້ມ້າງແຫຼະ ກະປຸກໃໝ່ ປຸກໃໝ່ອີກ. ປຸກໃໝ່ ເພິ່ນຊິປຸກແບບໃດອັນນີ້? ນັ້ນແຫຼະ ຈັ່ງວ່າຍັງຈະໄລ່ບ່ອນປຸກນຳເພິ່ນນີ້. ປຸກອອກມາໃນນີ້ບໍ? ປຸກອອກມາໃນນີ້ ເປັນໜ້າໄວ້ໃນນີ້ ເດີນຢູ່ແນວນີ້ ກະໂອເຄຢູ່. ເຮືອນມູນເພິ່ນ ໂອ້ ອັນນີ້ເປັນຫ້າງບ່ອນຄວາຍຢູ່ເນາະ. ບ່ອນ ອັນນີ້ຄວາຍຢູ່ ບ່ອນງົວຢູ່. ອັນນີ້ກະວິຖີຊີວິດບ້ານໝັ້ນລະເບີ ອັນນີ້ພີ່ນ້ອງເອີຍ. ໂອ້ ບໍ່ເຄີຍມາຈັກເທື່ອໄດ໋ເຮົາໄດ໋ ບໍ່ເຄີຍມາເລີຍ. ໄດ້ຍິນຢູ່ຊື່ບ້ານໝັ້ນ ບ້ານໝັ້ນນີ້ເດ້. ໂອ້ ໄກບໍ່ໄກ ບໍ່ເຂົ້າມາ. ຈະຮູ້ຂ້າມມານຳບ້ານນາຮີນີ້. ໂຍ ມາບ້ານເມຍຍັງບໍ່ເຂົ້າມາ ມັນເນາະ ມັນບໍ່ໄດ້ເຂົ້າມາ ເພາະວ່າມັນ ກະຊິເວົ້າແລ້ວກະມັນໄກນະ ມັນຊອກຫຼີກແດ່ ມັນຈະຄືບ້ານນາຮີ ຜູ້ໃດກະໄປກາຍມາກາຍເອົາ ບໍ່ໄດ້ສູ່ເຂົ້າເສຍບ້ານນາຮີ. ນີ້ແຫຼະມັນມາແລ້ວ ມາວຽກນັ້ນລະມາເລີຍ ນີ້ມາເລາະເບິ່ງເລີຍ ນີ້ມາຖ່າຍອັນໃຫ້ FC ເບິ່ງ ວ່າບ້ານໝັ້ນນີ້ເປັນແນວໃດ ເຮືອນຊານລານແປນຍັງເປັນດັ້ງເດີມຢູ່ບໍ່ແນວໃດ ຫຼືວ່າພັດທະນາໄປຮອດໃສແລ້ວ. ແຕ່ວ່າຕາມເສັ້ນທາງນີ້ລະ ຖືວ່າພັດທະນາແລ້ວ ຕາມເບິ່ງນີ້ ມັນພົບຊິຈອດດຽວ ກັບພຸດແຂນພຸດຍ່າງໄດ້ດຽວນີ້. ຄວາມກວ້າງນີ້ເນາະ ເສັ້ນທາງນີ້ຖືວ່າເຮົາເບິ່ງແລ້ວມານີ້ ໂອ້ ຂີ່ລົດກໍຖືວ່າສະບາຍແລ້ວ. ແຕ່ເກົ່າລະໄດ້ຍິນແຕ່ເຂົາວ່າ ອັນ ທາງເຂົ້າບ້ານໝັ້ນນີ້ ເຂົ້າຍາມຝົນນີ້ ຂີ້ຕົມຢູ່ພຽງຫົວເຂົ່ານີ້ວ່າ. ດຽວນີ້ມັນ ດຽວນີ້ມັນເຮັດທາງໃໝ່ແລ້ວ ລົດໃຫຍ່ກໍຍັງແລ່ນຕະຫຼອດຍາມຝົນກະ ເທົ່າແບບມັນອອກຫ້າອອກແກ່ງແລ້ວ ມັນຖ້ວມຂົວແລ້ວ. ອັນນີ້ FC ບ້ານນາຮີພຸ້ນໄດ໋ພີ່ນ້ອງເອີຍ ເພິ່ນມາເອົາເມຍຢູ່ບ້ານໝັ້ນ ທາງບ້ານນາຮີພຸ້ນລະ ເພິ່ນເຫັນເພິ່ນກໍໂກກໆໃສ່ເລີຍລະກີ້ນີ້ ປານໂທລະໂຄ່ງ. ເຮືອນ ໂອ້ ເຮືອນເຮົາຢູ່ນອກ ບໍ່ ເຄິ່ງທາງນ້ຳຫັ້ນເດ້. ຫຼັງເທິງເຮືອນຫຼັງ ໃສເຮືອນໝໍອັນແອກຽງຄຳເດ້? ຢູ່ແຄມທົ່ງນີ້. ຢູ່ບ້ານໃນນີ້ເນາະ. ແນວມາແຕ່ພຸ້ນລະມັນມີກາຍທໍ່ນະ ມາແລ້ວກາຍທໍ່ທີສອງແລ້ວມັນຢູ່ທາງ ມັນມີໜອງສະດອກ ໃຕ້ປາກທໍ່ນະ. ຢູ່ແຄມກະຕູແຄມທົ່ງ. ເອົາ ໄປກ່ອນ. ຢູ່ດີມີແຮງ ດີມີແຮງ. ມື້ອື່ນດຽວວ່າກັບ ມື້ນີ້ລະ ກັບໄປນອນວັງປູນນີ້. ກັບໄປນອນວັງປູນ ແລ້ວຈຶ່ງ ມື້ອື່ນຈຶ່ງເມືອ. ມາເລາະເບິ່ງນີ້ລະເບີນີ້ ບໍ່ເຄີຍມາຈັກເທື່ອ. ໂຢ ເລາະເບິ່ງ ເປັນແນວໃດບ້ານໝັ້ນນີ້. ມັນກວ້າງ ມັນຂວາງສ່ຳໃດ. ນີ້ ເລາະໄປທາງນີ້ບັດນີ້ພີ່ນ້ອງ. ໂອ້ ເຮືອນຊານກະຍັງຄືເກົ່າ. ຄັນຊິວ່າແລ້ວກະ ເຮືອນຊານເພິ່ນນີ້ກະເປັນແບບວ່າຢາຍໄປທົ່ວເລີຍ. ນີ້ຊິເປັນວັດເດ້ນີ້ພີ່ນ້ອງເອີຍ ວັດບ້ານໝັ້ນເດ້. ເຮົາກໍຍັງບໍ່ຮູ້ທາງ ຈັກຊິໄປທາງໃດ ຢູ່ໃສມີທາງອ້ອມວັດນີ້ອີກ. ອໍ ຕົວນີ້ອອກທົ່ງນາ ຕົວນີ້ມານີ້. ນີ້ຊິເປັນວັດບ້ານໝັ້ນເດ້ພີ່ນ້ອງ. ບ້ານໝັ້ນນີ້ກໍຊິເປັນບ້ານໃຫຍ່ ແຕ່ວ່າເຮືອນຊານນີ້ກໍຍັງເປັນດັ້ງເດີມຢູ່ ຢູ່ພາຍໃນ 70 ຫຼືວ່າ 60-70 ເປີເຊັນເນາະ. ຖືວ່າບ້ານແບບໃໝ່ນີ້ກໍຖືວ່າ 30-40 ເປີເຊັນ.